ກາບສະບາຍດີພີ່ນ້ອງ ສະບາຍດີ ທັກທາຍສະບາຍດີຕອນແລງໆ ພີ່ນ້ອງເອີຍ. ພົບກັນອີກຄືເກົ່າ ທີ່ເກົ່າເວລາເດີມເນາະພີ່ນ້ອງ. ທ່ານໃດທີ່ເຂົ້າມາຕິດຕາມຮັບຊົມ ແລ້ວກະຝາກກົດໄລກົດແຊ ກົດຕິດຕາມນຳພີ່ນ້ອງ. ມື້ນີ້ກໍຊິມາຮ້ອງເພງພີ່ນ້ອງເອີຍ ຊ້ອມຮ້ອງເພງອີກຄືເກົ່າ. ຊິວ່າຈັ່ງໃດດີເນາະ ແບບວ່າເພິ່ນກະເຮັດຢູທູບຄືກັນພີ່ນ້ອງເອີຍ ແລະເພິ່ນແຕ່ງເພງເນາະ ເພິ່ນແຕ່ງເພງ ເຂີນນາດີຈະບໍ່ເອີ່ຍຊື່ ບໍ່ພາເອີ່ຍຊື່. ເພິ່ນແຕ່ງເພງ ເພິ່ນລະແຕ່ງເພງໃຫ້ເຂີນນາດີເພງໜຶ່ງເນາະ ແຕ່ວ່າເຂີນນາດີກຳລັງຮຽນຊ້ອມຮ້ອງຢູ່ ແຕ່ວ່າຍັງບໍ່ທັນໄດ້ໄປອັດສຽງ. ດຽວມື້ນີ້ຈະມາຮ້ອງໃຫ້ພໍ່ແມ່ພີ່ນ້ອງໄດ້ຟັງ ໄດ້ຮັບຊົມ ໂດຍທີ່ຮ້ອງສົດ ບໍ່ມີສຽງກອງ ເພາະວ່າສຽງເຂີນນາດີຈະພໍທີ່ຈະໄປອັດບັນທຶກສຽງໄດ້ບໍ່. ເຈົ້າຂອງທີ່ເພິ່ນແຕ່ງເພງໃຫ້ເຂີນນາດີຫາ ເພິ່ນຢູ່ທີ່ເມືອງທ່າແຂກນີ້ແຫຼະພີ່ນ້ອງເອີຍ. ເພິ່ນແຊັດຫາເຂີນນາດີຕະຫຼອດວ່າຢາກໃຫ້ໄປອັດສຽງ ເຂົ້າຫ້ອງອັດສຽງເພງທີ່ເພິ່ນແຕ່ງໃຫ້ຫັ້ນ ແຕ່ວ່າເຂີນນາດີຍັງບໍ່ໝັ້ນໃຈຕົວເອງ ແລະຢ້ານຮ້ອງບໍ່ໄດ້ ເລີຍຍັງບໍ່ທັນໄດ້ໄປ ແລະອີກຢ່າງກະບໍ່ມີນ້ຳມັນ ນ້ຳມັນບໍ່ມີ ກໍເລີຍຍັງບໍ່ໄດ້ໄປ. ຊ່ວງນີ້ກໍນ້ຳມັນຂາດແຄນ ກໍຄືພີ່ນ້ອງຮູ້ນຳກັນນັ້ນແຫຼະ ຫຼາຍໆຄົນນັ້ນແຫຼະວ່າ ຊ່ວງນີ້ກໍເປັນຊ່ວງທີ່ນ້ຳມັນກໍແພງ ຄ່າຄອງຊີບສູງພີ່ນ້ອງເອີຍ. ແຕ່ມື້ນີ້ກ່ອນຈະໄປຮ້ອງບັນທຶກສຽງເນາະ ເຂີນນາດີຈະມາຮ້ອງສົດໃຫ້ພີ່ນ້ອງໄດ້ຕິດຕາມຮັບຊົມກ່ອນພີ່ນ້ອງເອີຍ ໄດ້ຮັບຊົມຮັບຟັງ ແລະໃຫ້ພີ່ນ້ອງຄອມເມັນກັນເຂົ້າມາວ່າເປັນຈັ່ງໃດ ພໍທີ່ຈະໄປອັດບັນທຶກສຽງໄດ້ບໍ່ເນາະ. ຖ້າພ້ອມແລ້ວກະມາຕິດຕາມຮັບຊົມເລີຍພີ່ນ້ອງ ຮັບຊົມຮັບຟັງນຳກັນເລີຍ. ຊື່ເພງເພິ່ນຂຽນມາ ເພິ່ນວ່າມີຊື່ເພງຊື່ວ່າ ຮັກສາວບ້ານຈຸດສອງນີ້ແຫຼະ ຖ້າເຂີນນາດີອ່ານບໍ່ຜິດ. ບ້ານຈຸດສອງນີ້ເປັນບ້ານຢູ່ເຂດເມືອງຫີນບູນພີ່ນ້ອງເອີຍ ເມືອງຫີນບູນ ແຂວງຄຳມ່ວນ. ກໍບໍ່ຮູ້ວ່າເພິ່ນມີແຮງດົນບັນດານໃຈອີ່ຫຍັງກ່ຽວກັບແຕ່ງເພງສາວບ້ານຈຸດສອງນີ້ເນາະ ແຕ່ວ່າເພິ່ນແຕ່ງມາແລ້ວ ເຂີນນາດີກໍກຳລັງຮຽນຮ້ອງຢູ່ແຫຼະ ແຕ່ວ່າຮ້ອງຮ້ອງໄດ້ຢູ່ ແຕ່ຢ້ານແຕ່ທຳນອງ ຫຼືວ່າເນື້ອ ບໍ່ຈື່ເນື້ອແຫຼະພີ່ນ້ອງ. ມື້ນີ້ກະມາຟັງນຳກັນ. ສາວບ້ານຈຸດສອງ ອ້າຍຂໍຈອງນ້ອງນາງແອວກົມ ຄິດຮອດແຕ່ແມ່ຕາຄົມ ນ້ອງສ້າງງາມສົມຄົນເຂົາກ່າວຂານ ນ້ອງຂາຍປີ້ງໄກ່ ອ້າຍຜ່ານໄປເຫັນແມ່ຕາຫວານ ຄິດຮອດແຕ່ນ້ອງນົງຄານ ຕາຫວານສາວບ້ານຈຸດສອງ ຂໍຝາກໄມຕີ ຄົນດີມີແຟນຫຼືຍັງ ອ້າຍນີ້ຂໍຝາກຄວາມຫວັງ ຂໍໃຫ້ນ້ອງນາງໂປດຈົ່ງເຫັນໃຈ ນ້ອງຈົ່ງເຊື່ອເຖີດ ທຸກຢ່າງທີ່ອ້າຍບອກໄປ ອ້າຍນີ້ຂໍຮັກສາໄວ້ ດວງໃຈສາວບ້ານຈຸດສອງ ເຂດເມືອງຫີນບູນ ຄົນດີທີ່ອ້າຍໝາຍປອງ ສາວບ້ານຈຸດສອງ ຄົນດີໂປດຈົ່ງເມດຕາ ອ້າຍນີ້ຮັກຈິງ ຄົນດີຢ່າໄດ້ລືມລາ ອ້າຍນີ້ຈະແຫ່ຂັນມາ ສູ່ຂໍການດາ ສາວບ້ານຈຸດສອງ. ເອົາສ່ຳນີ້ເນາະພີ່ນ້ອງເນາະ ເອົາວັກໜຶ່ງ. ກະຫຼັງຈາກທີ່ໄດ້ຮັບຊົມຮັບຟັງ ເຂີນນາດີຮ້ອງເພງສົດ ກຽມທີ່ຈະໄປບັນທຶກພີ່ນ້ອງ ແຕ່ວ່າຍັງບໍ່ຮູ້ວ່າມື້ໃດຊິໄດ້ໄປດອກ ຈັກມື້ໃດບໍ່ຮູ້ເລີຍ. ແຕ່ມື້ນີ້ນຳມາຮ້ອງສຽງສົດໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມຮັບຟັງກ່ອນເນາະ ວ່າເປັນຈັ່ງໃດ ວ່າພໍທີ່ຈະໄປບັນທຶກສຽງໄດ້ບໍ່ ຫຼືວ່າຈັ່ງໃດ ກະຄອມເມັນກັນເຂົ້າມາພີ່ນ້ອງເອີຍ. ຈັ່ງໃດກໍຝາກ ກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຂີຍນາດີນຳພີ່ນ້ອງ. ຄືນມື້ວານນີ້ເຂີຍນາດີອອກມາ ກະຖ່າຍຄລິບປົກກະຕິນີ້ແຫຼະ ກະຫຼັງຈາກທີ່ປ່ອຍຄລິບຕົວນັ້ນລົງໄປ ເຂີຍນາດີກໍມາຖ່າຍພ້ອມຮ້ອງເພງຄືເກົ່ານັ້ນແຫຼະ ວ່າຈະເອົາລົງຢູທູບ ປາກົດວ່າຕື່ນເຊົ້າມາວ່າຊິປ່ອຍ ຕິດແດງພີ່ນ້ອງ ເປີດສ້າງລາຍໄດ້ບໍ່ໄດ້ ຕິດຜິດລິຂະສິດເພິ່ນ ຈຳເປັນຕ້ອງໄດ້ລົບ ເຂີຍນາດີກໍໄດ້ ກໍເລີຍບໍ່ໄດ້ມີຄລິບລົງມື້ນັ້ນ ກໍເລີຍມື້ນີ້ກໍຊິມາຖ່າຍໃໝ່ ຮ້ອງເພງທີ່ມີອາຈານຜູ້ໜຶ່ງແຕ່ງໃຫ້ຊະ ຈັ່ງບໍ່ຜິດລິຂະສິດ ເພາະວ່າເພງນີ້ຍັງບໍ່ມີໃຜຮ້ອງເດ້ ເພິ່ນແຕ່ງໃຫ້ເຂີຍນາດີ ແຕ່ວ່າຍັງບໍ່ທັນໄດ້ໄປບັນທຶກສຽງເຂົ້າຫ້ອງອັດຊ້ຳ. ເອົາ ສຳລັບຄລິບນີ້ກໍຊິໄດ້ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຂີຍນາດີນຳພີ່ນ້ອງເອີຍ. ສຳລັບອີພີນີ້ຂໍລ່ຳລາພີ່ນ້ອງໄປສ່ຳນີ້ກ່ອນເນາະ ເອົາມື້ລະເລັກລະນ້ອຍພີ່ນ້ອງເອີຍ. ຂໍກ່າວຄຳວ່າສະຫວັດດີ ສະບາຍດີພີ່ນ້ອງ. ໄຂ່ແລ້ວລູກ ໄຂ່ແລ້ວ ຢາກອອກມາຫາອີ່ພໍ່ບໍ່? ໄຂ່ຕູ້ໄວ້ລູກ. ເອົາມາແລ້ວແມ່ ຖ້າຈະອອກມາກໍໄດ້ ນັ່ງຫຼິ້ນເຢັນກໍໄດ້ ຈັກໜ້ອຍຈະເຂົ້າໄປກໍໄດ້. ມາ ມາ ບາຍບາຍ ບາຍບາຍເລີຍ. ເອີ ບາຍບາຍ ເອີ ມາ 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 ສະບາຍດີໄວ້ ສະບາຍດີ ລະຮ້ອງເພງນີ້ມາ ມາ ມາ ສະບາຍດີກ່ອນ ສະບາຍດີກ່ອນ ສາທຸ ມາທາງພີ້ລູກ ມາສາທຸຢູ່ໃກ້ໆ ເອີ ສາທຸ ກົ້ມລົງ ເອີ ເອົາ ອັນນີ້ຮ້ອງເພງບັດນີ້ ມາ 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 ຮ້ອງພີ້ແຫຼະນ້ອງ ຮ້ອງເຊິງແຫຼະ ມາ ມາ ຮ້ອງເຈືອໆ ຮ້ອງດີ ໆ ມາ ມາ ເອີ ເອົາເພງຊ້າໆ ນັ້ນ ຟ້ອນໄປນຳລາວ. ໄດ້ນະ ຂຽດຫຼືວ່າຈິງຫຼີດ? ໂອ້ຍ ຈິງຫຼີດພີ່ນ້ອງ ໄດ້ໜ້ອຍດຽວ ແມ່ນ້ອງລິສາໄປກ້ານ ໄດ້ປະມານປົ່ນໜຶ່ງ ປົ່ນເອົາເນາະ ຂົ້ວແລ້ວກໍປົ່ນ. ເອົາລູກ ບັດນີ້ໄປນອນນຳແມ່ບັດນີ້ ເອີ ພໍ່ກໍຊິໄປນອນຄືດຽວລະ. ໄປເອົາເຈລົດເຈ ໄປ ເອີ ເອົາເຂົ້າໄປເລີຍ ປ້າຈ້ອຍລົກລະຕິນະ ເອົາລູກ ເອົາກະແຈລົດນະ ເຂົ້າໄປເລີຍ ໄປ ເຂົ້າໄປນຳແມ່ໄວ້ ເຂົ້າໄປເລີຍ. ເອົາເດີ ເຂົ້າໄປເດີ ເອີ ເຂົ້າໄປຫາແມ່ເດີ ໄປ ເຂົ້າໄປລູກ. ນາດີກໍຊິໄດ້ຂໍໂຕໄປນອນກ່ອນພີ່ນ້ອງເອີຍ ໃຈກໍຢາກໄປຢູ່ພີ່ນ້ອງ ໄປທ່າແຂກນະ ແຕ່ວ່າໜຶ່ງນ້ຳມັນແພງ ແລ້ວກໍນ້ຳມັນກໍອຶດນຳອີກ ບາງປ້ຳກໍປິດໄປຫຼາຍແລ້ວ ມະຫາໄຊກໍປິດໄປສອງປ້ຳສາມປ້ຳແລ້ວ. ຫາຊື້ນ້ຳມັນຍາກ ຍາກພີ່ນ້ອງ ແລ້ວກໍລາຄາແພງນຳຊ່ວງນີ້ ໄປວຽກແຕ່ລະມື້ ບາງມື້ກໍໄດ້ຍ່າງເອົາ ບາງມື້ກໍໄດ້ຂີ່ລົດຖ້າມີນ້ຳມັນ. ບໍ່ເວົ້າຫຼາຍພີ່ນ້ອງ ເອົາ ຈົບຄລິບໄວ້ສ່ຳນີ້ເນາະ.